ເມືອງບາຈຽງຈະເລີນສຸກ ມອບຮັບ ແລະ ເປີດການນຳໃຊ້ໂຄງການກໍ່ສ້າງທາງຊອຍຜັງບ້ານຄັນລາຍ. ວັນທີ 16 ເດືອນພຶດສະພາ ປີ 2025 ນີ້ ມີພິທີມອບຮັບ ແລະ ເປີດການນຳໃຊ້ໂຄງການກໍ່ສ້າງທາງຊອຍຜັງບ້ານຄັນລາຍ ກຸ່ມ 1 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ຢູ່ທີ່ຫ້ອງການບ້ານດັ່ງກ່າວ ພາຍໃຕ້ການເປັນປະທານຂອງທ່ານ ປານິດ ບັນນາລັດສະໝີ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ທັງເປັນຜູ້ຊີ້ນຳວຽກງານເມືອງບາຈຽງຈະເລີນສຸກ, ມີທ່ານ ອຳນວຍ ເຄືອງວົງສາ ເລຂາຄະນະບໍລິຫານງານພັກເມືອງ, ມີຮອງເຈົ້າເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ເລຂາຄະນະພັກຮາກຖານກຸ່ມບ້ານ ແລະ ຜູ້ຮັບເໝົາການກໍ່ສ້າງ, ອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງການກ່າວຜົນສຳເລັດຂອງໂຄງການ, ຮັບຟັງການຜ່ານບົດສະຫຼຸບໃນການຊີ້ນຳນຳພາປະຊາຊົນ ແລະ ຕິດຕາມກໍ່ສ້າງທາງຊອຍຜັງບ້ານ, ເຊິ່ງເລີ່ມການຈັດຕັ້ງປະຕິບັດແຕ່ທ້າຍປີ 2024 ຫາເດືອນເມສາ ປີ 2025 ຈຶ່ງສຳເລັດ. ໂດຍແມ່ນທ່ານ ສັກທະວີ ຄູນທະວີແສງ ເປັນຜູ້ຮັບເໝົາການກໍ່ສ້າງ, ມີຄວາມຍາວ 1,814 ແມັດ, ກວ້າງ 6 ແມັດ, ໃນມູນຄ່າການກໍ່ສ້າງ 351 ລ້ານກວ່າກີບ. ໃນນັ້ນທຶນຂອງພໍ່ແມ່ປະຊາຊົນພາຍໃນບ້ານ 328 ລ້ານກວ່າກີບ, ອຳນາດການປົກຄອງເມືອງປະກອບສ່ວນ 20 ລ້ານກວ່າກີບ, ບໍລິສັດເຢົາຕຽນ 2 ລ້ານກີບ ແລະ ພາກສ່ວນອື່ນໆ. ນອກຈາກນັ້ນ, ຜູ້ຮັບເໝົາການກໍ່ສ້າງຍັງໄດ້ປະກອບສ່ວນເພີ່ມຕື່ມໃນບາງໜ້າວຽກ, ລວມມູນຄ່າ 66 ລ້ານກວ່າກີບ. ຈາກນັ້ນຍັງໄດ້ມອບໃບກຽດຕິຄຸນ ແລະ ມອບໃບຍິນຍອມໃຫ້ແກ່ຜູ້ປະກອບສ່ວນທຶນຮອນໃນການກໍ່ສ້າງດັ່ງກ່າວ. ນອກນັ້ນຍັງໄດ້ຮ່ວມກັນດັນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດການນຳໃຊ້ທາງຊອຍໃນຄັ້ງນີ້.